ອໍ ຮູ້ແລ້ວລະນີ້ເດີ ອ້າຍຊິບອກ ນີ້ແບບນີ້ເດີ. ນີ້ ອ້າຍຊິບອກນີ້ ເວລາເຈົ້າຈະເປີດລົດ ອ້າວ ນີ້ ຕຶກ ຕຶກ ມີອີກລັອກໜຶ່ງ. ເຮັດຈັ່ງໃດ? ອ້າວ ນີ້ ເອົາແລ້ວລອງເບິ່ງນີ້ ເອົານີ້ ເອົາ ຈະເປີດນີ້ ຈະເປີດ ເປີດແລ້ວນີ້ ຈະປິດ ປິດອີກລັອກໜຶ່ງ ບໍ່ຕ້ອງແຮງ ດຽວ ນີ້ ບິດມາແບບນີ້ ນີ້ ແລ້ວກໍຖອດອອກ ເຂົ້າໃຈບໍ່? ເອົາ ລອງເປີດ ລອງເປີດ ມັນມີລັອກຂອງມັນ ເອົາ ບິດລົງມາ ບິດປຶບ ບໍ່ຕ້ອງແຮງ ອີກລັອກໜຶ່ງ ເອີ ຖອດອອກບາດນີ້. ສະບາຍດີ ສະຫວັດດີ FC ທຸກໆຄົນເນາະ ມາພົບມາພໍ້ກັນມື້ນີ້ພີ່ນ້ອງ ຢູ່ທີ່ເຮືອນພໍ່ຕູ້ເນາະ ກຳລັງຊິເດີນທາງກັບບ້ານພີ່ນ້ອງເນາະ ກໍເລີຍເຂົ້າມາເອົາຜັກກູດນຳພໍ່ຕູ້ 7 ປີ ເພາະວ່າຊ່າງເພິ່ນມ້ຽນພີ່ນ້ອງເອີຍເນາະ. ບໍ່ຮູ້ວ່າໄດ້ຫຼືບໍ່ ຈັກວ່ານ້ຳຖ້ວມເບິດແລ້ວບໍ່ຈັກເນາະ. ໂອ້ ພໍ່ບໍ່ຢູ່ບໍ່ນີ້? ບັນຊວນ ບັນຊວນ ໂອ້ ເຮັດຫຍັງອັນນີ້? ທາງເມຍພໍ່ຕູ້ຢູ່ພີ້ເນາະ. ບັນຊວນ ແມ່ຕູ້ ໂດຍ ສະບາຍດີເດີ. ສະບາຍດີ. ໂດຍ ໄດ້ບໍ່ຜັກກູດນະ? ໄດ້. ໃສ? ເຮືອນ. ເອີ ໄດ້ຫຼາຍເຕີບບໍ່? ໂດຍ. ຜົວໄປໃສ? ໄປຢາມແຫ້ວ. ໄປຢາມແຫ້ວ. ໂດຍ. ເອີ ຢາມແຫ້ວ ລາວໃສ່ກັບບໍ່? ໂດຍ. ໂອ້ ຈັກໜ້ອຍລາວມາ. ໂດຍ. ໂອ້ ມາກໍບໍ່ທັນເຮົາດອກ ເຮົາຊິເມືອແຫຼະ. ໂດຍ. ເອີ ໄປເບິ່ງດູຕູ້ ຂຶ້ນໄປເບິ່ງດູ ເອົາລົງມາເບິ່ງດູຫາ ຜັກນະເນາະ ພີ່ນ້ອງ. ມາ ພໍ່ຕູ້ລາວບໍ່ຢູ່ ລາວໄປຢາມກັບ. ຊິເຮັດຫຍັງອັນນີ້ນະ? ວ້າວ ເອີ ຊິເຮັດຫຍັງ? ເອີ ບໍ່ປາກບໍ່ຕີງເລີຍພີ່ນ້ອງເອີຍເນາະ. ໂອ້ຍ ແລ້ວກັນບາດນີ້. ເອີ ເວົ້າຄວາມລາວກໍບໍ່ໄດ້ ເຂົ້າໂຮງຮຽນກໍບໍ່ໄປເຂົ້າ ລົນຮອດເວົ້າຫຍັງບໍ່ໄດ້ເລີຍພີ່ນ້ອງເອີຍເນາະ. ລູກພໍ່ຕູ້ນີ້ ແບບແທບຊິເວົ້າບໍ່ໄດ້ ພາສາລາວ. ໂອ້ ຝັ່ງນັ້ນ ໂອ້ ພໍ່ນ້ອງອອຍພີ່ນ້ອງເອີຍເນາະ ຜູ້ກຳລັງປູກຫຼາຍໆຢ່າງຢູ່ ເຕັມຢູ່ບໍ່ຈັກ ແມ່ນຫຍັງກໍມີເລີຍລາວປູກພີ່ນ້ອງເອີຍເນາະ. ເອີ ໂອ້ ໂອ້ ໄດ້ຫຼາຍເຕີບເນາະ. ໂດຍ. ນ້ຳບໍ່ຖ້ວມບໍ່ຕູ້? ນ້ຳຖ້ວມແລ້ວ. ໄດ້ສ່ຳນີ້ເນາະ. ໄດ້ສ່ຳນີ້. ເອີ ເອົາຜັກນີ້ເຮັດແນວໃດກິນ ລວກຄືກັນບໍ່? ລວກຄືກັນ. ບໍ່ລວກມັນເປັນແບບໃດ? ມັນຊິຄັນຄໍບໍ່ກິນ? ກິນນີ້ກໍແຊບ. ແຊບເນາະ. ໂດຍ. ໂອເຄ ເອົາ ຂອບໃຈຫຼາຍໆ. ໂດຍ ເງິນ ເອົາໄວ້ຊື້ເຂົ້າເດີ. ໂດຍ. ຂອບໃຈຫຼາຍໆ ນີ້ ໄດ້ອັນນັ້ນແລ້ວພີ່ນ້ອງ ໄດ້ຜັກກູດມາກິນແລ້ວ. ແລກໆ ຄິດວ່າຊິບໍ່ໄດ້ ນ້ຳຖ້ວມໝົດບໍ່ຈັກວ່າ. ແມ່ນ. ແຕ່ລາວກໍຍັງຫາໃຫ້ໄດ້ພີ່ນ້ອງເອີຍເນາະ. ໂດຍ. ຝາກຄິດຮອດພໍ່ຕູ້ແດ່ເດີ. ໂດຍ. ໂດຍໆ ໄປແລ້ວເດີ. ໂດຍ. ໂດຍໆ ເນາະ. ຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ໄປ ມາຫານ້ອງຫຼ້ານ້ອຍເພິ່ນກ່ອນບາດນີ້ ພີ່ນ້ອງເອີຍເນາະ. ອໍ ຝົນຕົກບໍ່ໄດ້ຢູ່ບໍ່ໄດ້ເຊົາເລີຍພີ່ນ້ອງເອີຍເນາະ. ສະພາບເມືອຕາກຝົນບໍ່ຈັກ ແຕ່ຕອນນີ້ກໍເລີ່ມແດດເລີ່ມຫຍັງອອກມາແລ້ວເນາະ. ອັນນີ້ນະ ໂອ້ ຕ້ອງຫໍ່ໃໝ່ແລ້ວ ຄິດວ່າຖ້າມັນແດດອອກມານີ້ພີ່ນ້ອງ ຢ້ານມັນອັນນັ້ນ ຢ້ານມັນຫ່ຽວເນາະ. ສະບາຍດີເຈົ້າ. ໂອ້ ທາງນັ້ນເຮັດຫຍັງນະພໍ່ຕູ້? ອໍ ປາດອັນ ເອົາແປ້ນລົມຢູ່ເນາະ. ຊິໄປໃສນີ້ນ້ອງ? ໄປເຮືອນໄຟຟ້າເຮົາ ແຕ່ກະແຈລົດເຮົາໝົດບໍ່ໄດ້. ຫຶ? ປົດກະແຈບໍ່ໄດ້. ເປີດໄດ້ແຕ່ປົດບໍ່ໄດ້. ປະໃນລົດນັ້ນເຂົາກໍລັກກະແຈ. ເອົາ ມັນຄື ມັນເປັນແນວໃດນະ? ປົດບໍ່ໄດ້ ໝົດບໍ່ໄດ້ ໝົດເຄິ່ງໜຶ່ງ ເທແລ້ວ ໝົດບໍ່ໄດ້ ປົດ ອໍ ບໍ່ໄດ້. ໂດຍພໍ່. ບໍ່ເປັນຫຍັງ ບໍ່ເປັນຫຍັງ. ເຮົາບໍ່ກ້າ ເຮົາບໍ່ກ້າ ແບບວ່າເຮົາເຂົ້າເຊເວັ່ນແລ້ວເຮົາປະລົດ ແລ້ວປະກັບກຸນແຈ ເຮົາຢ້ານເຂົາລັກເດ້. ມັນຫາກະເປັນຢູ່ບໍ່? ເປັນແຕ່ດົນແລ້ວ. ຮະ? ເປັນແຕ່ດົນແລ້ວ. ອັນເຈົ້າຄືອັນນັ້ນ ອັນບໍ່ໄປປ່ຽນອັນນີ້ມັນຊະ? ປ່ຽນອັນໃດ? ເດ້ ປ່ຽນອັນນີ້ມັນ. ຄັນນ້ຳບໍ່ເຂົ້ານີ້ໄດ້ ແຕ່ນ້ຳເຂົ້ານີ້ບໍ່ໄດ້. ຝົນຕົກມື້ນັ້ນເຮົາໄປບ້ານດົງ ເຮົາລືມລັອກອັນນັ້ນນີ້ເດ້ ມັນເຂົ້າໄປໃນນີ້ເດ້. ຈັກແລ້ວ ຂ້ອຍກໍບໍ່ຮູ້. ເອົານ້ຳມັນຕິມາຢອດໃສ່ລະ. ເຮົາໃສ່ແລ້ວ ນ້ຳມັນນັ້ນນະ ລີນ ລີນອັນນັ້ນບໍ່? ມັນເປັນແບບນີ້ຕະຫຼອດ. ເຈົ້າໄປຫັ້ນໄປນີ້ ເຈົ້າກໍບໍ່ໄດ້ໄປບໍ່? ບໍ່ ເຮົາໄປ ເຮົາຖືນ້ອງເຮົາ ແລ້ວເຮົາໃຫ້ນ້ອງເຮົາເຝົ້າລົດ. ໂອ້ ໄປບ້ານດົງໄປຄືກັນ ໃຫ້ນ້ອງເຮົາ. ບໍ່ ມັນໄປຕິດລັອກຕົວໃດຕົວໜຶ່ງແລ້ວນີ້ ລັອກຢູ່ຂ້າງໃນນະ ແບບວ່າມັນ ໂອ້ ອັນເນາະ ບໍ່ໄດ້ເນາະ. ບາງເທື່ອປົດໄດ້ ປົດໄດ້ ວ່າເຮົາໃຊ້ນະ ເປັນຄືເກົ່າອີກ. ເອີ ເນາະ ມັນເປັນຍ້ອນຫຍັງລະ? ມັນເປັນຜັກມັນຫັ້ນແຫຼະນີ້ນະ ນີ້ ລັອກຄໍກໍໄດ້ບໍ່? ລັອກບໍ່ໄດ້. ລັອກຄໍບໍ່ໄດ້. ລັອກບໍ່ໄດ້ ປົດບໍ່ໄດ້ເລີຍເດ້. ອໍ ຍ້ອນສາເຫດມັນ ໝູນໄປຝັ່ງນັ້ນກໍບໍ່ໄດ້ບໍ່? ບໍ່ໄດ້ໝົດ. ບໍ່ໄດ້ສອງທາງເລີຍ. ຄັນເຮົາເຮັດດົນເຮັດຈັ່ງໃດ ເຮົາສຽບເຂົ້າແລ້ວມັນປົດບໍ່ໄດ້ອີກ. ເຮົາບໍ່ກ້າຖືລົດ. ເຈົ້າໄດ້ ເວລາເຈົ້າອັນນັ້ນ ເຈົ້າບີບນ້ຳມັນລົງໄປພີ້ບໍ່? ບີບລົງໄປຢູ່ໃນພຸ້ນບໍ່? ເປັນຫຍັງນະວະ? ອັນນີ້ກໍຄືກັນ ໄປຮອດຕະຫຼາດກໍຄືກັນ ສະຕາດບໍ່ໄດ້ ມັນເພແລ້ວ ຈັກເພຫຍັງ ເຮົາໄປແປງແລ້ວມື້ນັ້ນນະ ແປງແລ້ວເປັນອີກ. ຈະແປງຫຍັງມັນ? ເຮົາໃຫ້ເຂົາເບິ່ງອັນນີ້ໄດ້ ສະຕາດບໍ່ໄດ້. ອັນນີ້ ປຸ່ມສະຕາດນີ້. ແມ່ນ ແລ້ວເຂົາວ່າສາຍບໍ່ຕິດ ບັດນັ້ນນະ ເມືອເຮືອນ ແລ້ວເຂົາແປງໃຫ້ ແລ້ວບັດນັ້ນເມືອເຮືອນນະ ເປັນຄືເກົ່າອີກ. ແປັບດຽວຕິ? ແປັບດຽວ. ເຮັດແປັບດຽວສະຕາດໄດ້ ແຕ່ຕອນຢູ່ກັບເຂົາເນາະ. ເປັນຍ້ອນໝໍ້ໄຟຈັກອ້າຍວະ? ຄືກັນ. ເຈົ້າໄດ້ປ່ຽນໝໍ້ໄຟຈັກເທື່ອລະ? ຍັງບໍ່ທັນໄດ້ປ່ຽນ ຊື້ຍັງບໍ່ຮອດປີເດ້. ແຕ່ລົດມືສອງແມ່ນມືໜຶ່ງ. ມືສອງກໍຄືວ່າແຫຼະ ບໍ່ຮູ້ວ່າເຂົາເຈົ້າໃຊ້ງານແບບເຖິງປານໃດ. ຍາກອີ່ຫຼີ ເຮົາອອກບ້ານດົງ ບາງເທື່ອເຮົາບໍ່ກ້າຖືລົດນີ້ນະ. ລົດອັນນີ້ນະ ສະພາບມັນນະ ແມ່ນຢູ່ ມັນຂີ່ມ່ວນ ແຕ່ວ່າແບບການບຳລຸງຮັກສາມັນ ຖ້າບຳລຸງບໍ່ຖືກກະຄືແບບມັນລະບົບມັນຄືກັນກັບລົດໃຫຍ່ແລ້ວເດ້. ເຮົາໄປຜູ້ດຽວເຮົາຢ້ານ. ສົມມຸດວ່າໝໍ້ນ້ຳແຫ້ງນີ້ກະງານເຂົ້າອີກນີ້ ໝໍ້ນ້ຳ ແລ້ວກະສາຍພານ. ບໍ່ໄດ້ວ່າຈັ່ງໃດ ບໍ່ໄດ້ອີກຈັ່ງໃດ. ມັນເອົາສຽບນີ້ເຮົາປົດບໍ່ໄດ້ອີກ. ມີແຕ່ແກ້ບັນຫາການປ່ຽນຕົວນີ້ມັນ ອ້າຍວ່າ ນີ້ປ່ຽນອັນນີ້ມັນເບິດແລ້ວ ແຜງຕົວນີ້ນະ ຖ້າບໍ່ປ່ຽນກໍຄືເກົ່າ ເຈົ້າໄປຫັ້ນໄປນີ້ກໍບໍ່ໄດ້. ເມື່ອກີ້ນີ້ຄືກັນ ນ້ອງເຮົາປົດໄດ້ແລ້ວ ບັດນັ້ນນະ ຂຶ້ນແລ້ວເຮົາລອງປົດເບິ່ງ ບໍ່ໄດ້ອີກ. ເວລາເຮົາຊິໄປແບບເພື່ອນພີ່ນ້ອງ ແບບວ່າເຮົາໄປແລ້ວ ເອົານ້ຳມັນພືດໄດ້ໃສ່ລອງເບິ່ງ ມັນຊິລື່ນບໍ່? ມັນຫຍັງ ນ້ຳມັນພືດ? ອ້າວ ບໍ່ ນ້ຳມັນເຮົາທອດໄຂ່ຫັ້ນ ນີ້ເອົາມາກົດເຂົ້າໃນນີ້ ມັນຢາກຝືດເດ້ ມັນຖອດຍາກ. ມີບໍ່ນ້ຳມັນພືດ? ລອງເບິ່ງ ອ້າຍວ່າມັນໜ້າຊິໄດ້ຢູ່. ເຈົ້າບີບລົງໄປຮອດໃນພຸ້ນບໍ່? ນ້ຳມັນນະໄດ໋. ຢ້ານວອກບໍ່ໄດ້. ກົດເຂົ້າໄປແບບອັນນັ້ນໂລດ ບໍ່ວ່າອັນນ້ຳມັນຫັ້ນແຫຼະ ນ້ຳມັນເຂົ້າສະໜິມເດ້ ມັນຖອດຍາກບາດນີ້ ຄິດວ່າເດ້. ເຮົາ ມື້ນັ້ນເຮົາໄປບ້ານດົງ ມື້ນັ້ນນະ ຜູ້ດຽວ ຕອນເຮົາໄປຝົນບໍ່ໄດ້ຕົກ ພໍດີເຮົາເຂົ້າເຊເວັ່ນ ເຮົາຊື້ອັນນັ້ນເດ້ ເຄື່ອງກິນເດ້ ບາດນັ້ນນະ ເຮົາອອກມາແລ້ວພໍດີຝົນຕົກນະ ແລ້ວມັນປຽກເຂົ້າໄປໃນເດ້ ເຮົາບໍ່ໄດ້ລັອກອັນນີ້ເດ້. ບາດນັ້ນເມືອເຮືອນມັນກໍປົດບໍ່ໄດ້ອີກ. ແມ່ນແລ້ວ ນ້ຳເຂົ້າໄປ ມັນສະໜິມມັນເກາະ ມັນລົດຝືດ ພີ່ນ້ອງເອີຍເນາະ. ເຮົາໄປຕະຫຼາດແບບວ່າເຮົາປົດບໍ່ໄດ້ ເຮົາກໍຢ້ານເດ້ ເຂົ້າຕະຫຼາດເດ້ ກະແຈຢູ່ໃນລົດເດ້ ເຂົາລັກກໍບໍ່ຮູ້. ແມ່ນແຫຼະ ໃຜຊິໄປກ້າປະລົດມ້ຽນ ຖິ້ມກຸນແຈປະມ້ຽນ ມັນກໍຫວານໝູແລະໂຈນສະບາຍແຫຼະ. ມາເບິ່ງລົດ ເພາະວ່າເຫັນກຸນແຈສຽບປະມ້ຽນຢູ່. ເພາະວ່າເຮົາໂງ່ອີກ. ແມ່ນແຫຼະ ໂງ່ໃຫ້ເຂົາລັກປະກະແຈລົດໃນລົດ. ຈຳເບົາໄລ່ເດ້ ຈອດຖິ້ມປະມ້ຽນໂລດກຸນແຈກໍໄດ້. ບາງຄົນກໍລືມໄດ໋ ມັນບໍ່ໄດ້ວ່າແຕ່ແບບ ຄືແບບເວລາເຮົາໄປແບບເຮົາພ້າວໆນະ ເຮົາໄປຈອດລົດປຶບ ແລ້ວກໍໄປເລີຍ ແບບນີ້ກໍມີເດ້ພີ່ນ້ອງເອີຍເນາະ. ກໍຄືອັນນີ້ມັນພັດ ຂອງນ້ອງເພິ່ນພັດອັນນັ້ນ ມັນຖອດອອກຍາກ. ສຽບແລ້ວຈະຖອດບໍ່ໄດ້. ນັ້ນແຫຼະ ລອງເອົາຫຼາຍໆຢ່າງໃສ່ລອງເບິ່ງ. ອັນນ້ຳມັນໂຕນີ້ບໍ່ໄດ້ກໍເອົານ້ຳມັນພືດສີດລົງໄປເນາະພໍ່ເນາະ. ພໍ່ ມື້ນັ້ນພໍ່ຖອກອັນນີ້ໃສ່ນີ້ກໍບໍ່ໄດ້. ເອົານ້ຳມັນພືດໃສ່ໃຫ້ມັນ ບາງທີມັນບໍ່ເຂົ້າໄປຮອດໃນພຸ້ນເດ້ ມັນບໍ່ໄດ້ອັນນັ້ນ. ຕ້ອງຫາແບບສາຍຢາງອັນນັ້ນ ສາຍຢາງນ້ອຍໆນະ ບີບລົງໄປພຸ້ນ ມັນບໍ່ໄດ້ລົງໄປຮອດພື້ນ. ບາງທີມັນບໍ່ລົງໄປຮອດພື້ນ ມັນກໍບໍ່ໄດ້ເດ້. ຄືກຸນແຈແຫຼະ ກຸນແຈເຮືອນແຫຼະ. ເຮົາໄປເຮືອນນ້າສາວເຮົາມື້ວານນີ້ ເຮົາຍັງໄຄ ເຮົາໄປຢູ່ເຮືອນລາວ ເຮົາບໍ່ເປີດກໍໄດ້ເດ້. ເຮົາໄປມັນດົງນີ້ ເຮົາໄປຕະຫຼາດເດ້. ແມ່ນແຫຼະ ເຮົາໄປເຮືອນພີ່ນ້ອງເຮົາບໍ່ເປັນຫຍັງກໍໄດ້. ເຮົາຊື້ນ້ອງເຮົາໄປນຳໄປຫັ້ນ. ເຝົ້າລົດ ບາງທີນ້ອງບໍ່ວ່າງເດ້ບາດນີ້. ຫຼາຍເທື່ອອີກ ສະຕາດບໍ່ໄດ້ອີກ. ໂອ້ ນ້ອງ ໄປໃສ? ໃສ? ນ້າບ່າວມາປະໄດ້ມື້ນີ້ ມາພີ້ກ່ອນ. ວ່າຈັ່ງໃດ? ພີ່ນ້ອງເອີຍ ມາພີ້ນ້ອງລະ. ໂອ້ ຕາຍ ແມ່ນຫຍັງຫັ້ນນະ? ລົດນ້ອງຫຼານໜຶ່ງ. ໂອ້ ສະບາຍດີ. ໄປຫາໜໍ່ໄມ້ບໍ່? ໂດຍ. ນ້ອງທາຍກໍໄປ. ໂດຍ ພາໄປກິນເຂົ້າໃໝ່. ກິນເຂົ້າໃໝ່ຢູ່ໃສ? ຢູ່ບ້ານສະມູນ. ຢູ່ບ້ານສະມູນ. ໂດຍ. ເຈົ້າບໍ່ໄດ້ໄປບໍ່? ບໍ່. ເປັນແນວໃດຄືບໍ່ໄປ? ບໍ່ເຄີຍໄປບ້ານເຂົາ. ໄປຮອບແລກບໍ່ນີ້? ໄປຫາໜໍ່ໄມ້ນີ້. ໂດຍ. ໂດຍ ຝົນຕົກເນາະ. ໂດຍ ມື້ນີ້ເຮົາໄປ. ໂອເຄ ໂອເຄ ຊັ້ນເນາະ ໃຫ້ນ້ອງມາຍມັນໄປຫາໜໍ່ໄມ້ກ່ອນ ໄປເຈີກັນຍາມໃດກໍບໍ່ໄດ້ຢູ່ບໍ່ໄດ້ເຊົາ ນ້ອງມາຍ ພີ່ນ້ອງເອີຍເນາະ ຫາໜໍ່ໄມ້ຄືເກົ່າເນາະ. ກັບປະເດີ. ໂດຍ ລູກສາວໄປເດີ. ໂດຍ ໄວ້ພໍ້ກັນໃໝ່ເດີ. ພີ່ນ້ອງເອີຍເນາະ ໂດຍ ໂດຍ ຜູ້ໄປແລ້ວນ້ອງມາຍ ພີ່ນ້ອງເອີຍເນາະ ຄົນດຸຄົນຂະຫຍັນເດ້ນີ້. ສະຫວັດດີຄັບ. ສະຫວັດດີ. ໃສເບິ່ງ ໃສເງິນຢູ່ໃສເບິ່ງ ຂ້ອຍຄືບໍ່ມີເງິນຫວາ? ພໍດີ. ເອົາເງິນຊິໄປຊື້ຫຍັງ? ປີ້ງລຽງ. ຮະ? ປີ້ງລຽງ. ຫຍັງລະ? ແມ່ນຫຍັງໂຕ? ແປວ່າຫຍັງ? ຮະ? ຮະ? ແປວ່າຫຍັງ? ເວົ້າລາວທາງນີ້ເປັນ ເຈົ້າຊິເອົາເງິນໄປຊື້ຫຍັງ? ເຈົ້າຊິເອົາເງິນໄປຊື້ຫຍັງຫຳ? ຫື? ອັນເອົາແມ່ປະໂທແມ່ປະເຈົ້າ. ຊື້ເອົາ. ຮະ? ໂທແມ່ເຈົ້າ. ຮະ? ຊິເອົາເງິນໄປຊື້ຫຍັງ? ເຈົ້າ ເຈົ້າບໍ່ບອກ ຂ້ອຍກໍບໍ່ເອົາໃຫ້. ກະທຸນ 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 ເອົາໄປຍິງຄົນນະ. ຊື້ໝາກກະທຸນ ຊື້ໜັງສະຕິກ ພີ່ນ້ອງເອີຍເນາະ. ໄປຫາຍິງນົກບໍ່ ຫຼືແນວໃດ? ຫາຍິງຄົນ ຍິງນົກ. ໂອ້ ບໍ່ ໂອ້ ໄປຍິງຫຍັງຄົນ? ແລ້ວຢອກເດ້ ຢອກເດ້. ໂອ້ ອັນຕະລາຍເດ້ໃສເນາະ. ບໍ່ໃຫ້ ຄະແນນວ່າໄປຍິງຄົນ. ຊື້ຂະໜົມບໍ່ນັ້ນນະ? ຊື້ຂະໜົມຄືຢູ່ເນາະ. ເອົ້າ ໂອ້ຍ ພີ່ນ້ອງເອີຍເນາະ ມາເຫັນຍາມໃດຂໍຕະຫຼອດແຫຼະ ໝໍນ້ອຍໆນີ້ ໝໍວິນນີ້ ພີ່ນ້ອງເອີຍເນາະ. ກະວ່າບໍ່ຊົງຊິໄດ້ດອກ ເຂົາວ່າເນາະລະເນາະ. ລົດເຈົ້ານະ ສຽບອີກ ອອກຍາກອີກ ໃຫ້ຄືເກົ່າ. ອອກບໍ່ໄດ້ ໄດ້ ໄດ້ບັດນີ້ ຖອດ. ມັນຕ້ອງມີແບບ ມີຜັກ ມີຫຍັງຂອງມັນ ບໍ່ຈັກເຂົາວ່າເນາະ. ແລ້ວບໍ່ໄດ້ສັງກະສີ ບໍ່ໄດ້ ແລ້ວຕ້ອງເອົາຫຍັງບໍ່ໄດ້. ບໍ່ໄດ້ບໍ່ພໍ່? ຊິເອົາແບບໃດບັດນີ້? ພຸ້ນໄປຮອດໂພນມ່ວງ ໄປຮອດບ້ານໂພນມ່ວງພຸ້ນກໍບໍ່ໄດ້ບໍ່? ບໍ່ໄດ້ອີກ. ບໍ່ມີ ບໍ່ມີ ອັນນີ້ເຄື່ອງຈັກຢູ່ນີ້. ຢູ່ໃນນີ້ບໍ່ມີເຄື່ອງຈັກບໍ່? ຄືວ່າແຫຼະ ແມ່ຮ້າງໃຈບໍ່ດີ. ຫື? ອັນນີ້ຄືລົດກໍຄືແມ່ຮ້າງຫັ້ນແຫຼະ ໃຈບໍ່ດີ. ຄົນດີແຫຼະຈະເປັນແມ່ຮ້າງ. ເອົ້າ ຄືວ່າກ່ຽວກັນຫຍັງກັບແມ່ຮ້າງ? ກ່ຽວລະ. ຫື? ກ່ຽວລະ ຄັນໃຈດີນະ ບໍ່ໄດ້ເປັນແມ່ຮ້າງ. ງົງເລີຍ ໃຜເປັນແມ່ຮ້າງ? ລົດນີ້ເປັນແມ່ຮ້າງ? ແມ່ຮ້າງ ມືສອງກໍມືສອງ. ອໍ ລົດມືສອງ ລົດແມ່ຮ້າງ. ຈອຍເລີຈະຕະເກເລີ ຈົກເມຍແນ່. ອໍ ຮູ້ແລ້ວລະນີ້ ເດີ ອ້າຍຊິບອກ ນີ້ແບບນີ້ເດີ. ນີ້ ອ້າຍຊິບອກນີ້ ເວລາເຈົ້າຈະເປີດລົດ ເອົານີ້ ຕຶກ ຕຶກມີອີກລັອກໜຶ່ງ. ເຮັດຈັ່ງໃດ? ອ້າວ ນີ້ ເອົາແລ້ວລອງເບິ່ງນີ້ ເອົານີ້ ເອົາ ຈະເປີດນີ້ ຈະເປີດ ເປີດແລ້ວນີ້ ຈະປິດ ປິດອີກລັອກໜຶ່ງ ບໍ່ຕ້ອງແຮງ ດຽວ ນີ້ ບິດມາແບບນີ້ ນີ້ ນີ້ ແລ້ວກໍຖອດອອກ ເຂົ້າໃຈບໍ່? ເອົາ ລອງເປີດ ລອງເປີດ ມັນມີລັອກຂອງມັນ ເອົາ ບິດລົງມາ ບິດປຶບ ບໍ່ຕ້ອງແຮງ ອີກລັອກໜຶ່ງ ຖອດອອກບາດນີ້ ເຂົ້າໃຈບໍ່? ໄດ້ ເອົາລອງເບິ່ງດູ ປຶບ ປຶບ ດັນ ດຶງອອກບາດນີ້ ດີກວ່າຊິໄປເສຍເງິນລະວ່າ ມັນມີລັອກຂອງມັນ ພີ່ນ້ອງເອີຍເນາະ ໂອ້ຍເນາະ ຮະ ແບບວ່າ ບໍ່ ບາງທີເຮົາບໍ່ຮູ້ນະ ຊ່າງເຂົາເຈົ້າກໍຊິຕົວະເຮົາ ຄືແບບນີ້ແຫຼະ ຄືເຮົາພາກັນຄຸມເຮັດ ເຮົາບໍ່ຈັກເດ້ ພີ່ນ້ອງເອີຍເນາະ ດັນລົງມາໜ້ອຍໜຶ່ງລະ ດັນລົງມາ ບໍ່ຕ້ອງອັນນັ້ນ ເຈົ້າ ເອີຍ ນີ້ ນີ້ມັນອັນນີ້ ນີ້ເຈົ້າອັນເຮັດ ນີ້ເຮັດແບບນີ້ກໍອອກໄດ້ແຫຼະ ຫັ້ນ ນີ້ ນີ້ ຫັ້ນ ບໍ່ໄດ້ ບາງເທື່ອປົດບໍ່ໄດ້ ເຮົາເອີ້ນແຕ່ນູລາ ເຮົາເອີ້ນນູລາໃຫ້ປົດໃຫ້ ເຈົ້າກໍຄ່ອຍເຮັດແບບ ບໍ່ໄດ້ວ່າ ມັນກໍບໍ່ໄດ້ໃຊ້ແຮງເກີນໄປນີ້ ມັນມີລັອກໜຶ່ງ ນີ້ມັນມີລັອກຂອງມັນ ນີ້ ນີ້ລັອກມັນມີ ນີ້ເດ້ ແຂງເນາະ ນີ້ມັນກໍແຂງ ມັນກໍແຂງຢູ່ ນີ້ເປີດ ເປີດປຶບ ລັອກໜຶ່ງ ລັອກທີສອງ ອັນນີ້ກໍດຶງອອກໄດ້ ມັນກໍຕ້ອງໃຊ້ແຮງແດ່ໜ້ອຍໜຶ່ງຫັ້ນແຫຼະເນາະ ເກືອບໄປແລ້ວ ເກືອບໄປແລ້ວ ເກືອບໄດ້ໄປປ່ຽນອັນປຸ່ມສະຕາດໃໝ່ແລ້ວ ພີ່ນ້ອງເອີຍເນາະ ເພາະວ່າມັນອາດຊິຜິດພ້ຽນເດ້ ໄອ້ອັນນີ້ນະ ໂຕປຸ່ມ ໄອ້ສຽບກຸນແຈນີ້ ອ້າຍວ່າ ລອງເບິ່ງ ບັດໄດ້ກໍໄດ້ ບັດບໍ່ໄດ້ກໍໄດ້ ມັນອັນນີ້ ລະບົບໄຟ ອັນນີ້ມັນ ກຸນແຈມັນ ດຶງອອກບາດນີ້ ອັນເດ ໄດ້ແລ້ວເດ ເກືອບມີບັນຫາ ເກືອບໄດ້ເຂົ້າຮ້ານເຂົາອີກ ເກືອບໄດ້ປ່ຽນອັນນີ້ອີກ ພີ່ນ້ອງເອີຍເນາະ ແປັກ ແປັກ ໝູນໜ້ອຍໜຶ່ງ ໄດ້ແຫຼະ ມັນດັງແກັກແລ້ວໄດ້ແຫຼະ. ຄັນມັນບໍ່ປຽກນະບໍ່ເປັນຫຍັງ. ຮະ? ປຽກ ຄັນມັນບໍ່ປຽກມັນໄດ້ ຄັນມັນປຽກນະບໍ່ໄດ້. ມັນຝືດເດ້. ຄັນຝົນຕົກແລ້ວ ເຮົາບໍ່ໄດ້ລັອກອັນນີ້ເດ້. ບໍ່ໄດ້ລັອກໄວ້ອັນນີ້ເດ້. ນ້ຳມັນເຂົ້າ ບໍ່ວ່າລົດໃຜແຫຼະ ລົດຂ້ອຍກໍຄືກັນ. ມັນເຂົ້າແລ້ວ ລົດນີ້ມັນຍາກ ລົດອັນນັ້ນນະສະບາຍ ລົດຂຶ້ນລົງນ້ຳນະສະບາຍ. ແມ່ນໆ ລະບົບມັນຄ້າຍໆຄືກັບລົດໃຫຍ່ເລີຍ ລົດອັນນີ້ນະ. ຂ້ອຍເຄີຍຂີ່ຄືກັນ ລົດຄິກນີ້ ເວລາອັນນັ້ນມັນ ໄຟມັນເບິດນະ ສະຕາດແບບວ່າ ໂອ້ ໂຄດຍາກ ໜັກພ້ອມ ເອົາຂາຄ້ຳກາງຂຶ້ນ ເພາະວ່າລົດອ້າຍມັນຊິມີອັນຢັນເດ້ ອັນຢັນຢູ່ທາງຫຼັງ ລົດເຈົ້າພັດບໍ່ມີ. ໂອ້ ໜັກແຮງອີ່ຫຼີພີ່ນ້ອງເອີຍເນາະ ແບບວ່າເວລາເຮົາເມື່ອຍໆແລ້ວ ໂອ້ຍ ບໍ່ຢາກຊິຄິດສະພາບພີ່ນ້ອງເອີຍ ກັບເອົາໄປລຸຍອັນນັ້ນນະ ໄປລຸຍຂີ້ຕົມຂີ້ຫຍັງນະ ຖ້ານ້ຳມັນໄດ້ຫຼາຍນະ ນ້ຳເຂົ້າໝໍ້ກອງມັນ ລົດໃນໝໍ້ກອງມັນຢູ່ໝ່ອງນີ້ເນາະ ເວລາສົມມຸດວ່າຫຼາຍປີໄປ ສົມມຸດວ່າເຮົາບໍ່ເປົ່າໝໍ້ກອງ ມັນກະຂີ້ຝຸ່ນເຂົ້າໄປໃນຫັ້ນ ມັນກະແລ່ນບໍ່ອອກ. ແມ່ນ ມັນກະແລ່ນບໍ່ອອກ ແລ້ວມັນກະດູດຂີ້ຝຸ່ນເຂົ້າ. ເຂົາຂີ່ມີແຕ່ລົດນີ້ເດ້ ເຮົາຢາກໄດ້ລົດນີ້. ແນວນີ້ເຂົາເຈົ້າອັນ ຮິດລົດເວັບໂຕນີ້ແລ້ວ ຄຸມື້ນີ້ເນາະ. ລົດຊາດລົດນີ້ເດ້ ຍາກ. ແມ່ນໆໆ ໆ ເຮົາແກ້ຫຍັງກໍບໍ່ໄດ້ເດ້. ມີແຕ່ຂີ່ອັນນັ້ນລະລະ ຂີ່ໄປຫັ້ນໄປນີ້ ລົດອັນນີ້ນະ ແບບວ່າລຸຍສະພາບແບບຫົນທາງຂີ້ຕົມແບບໜັກໆ ຄືໄປ ຢ່າງເຊັ່ນໄປອັນນ່າ ຂຶ້ນເຮືອນນ້ອງນ້ຳນະ ກໍຍັງຢາກຍາກ ອັນນີ້ຢາກມື່ນເນາະ ມັນປົດເກຍບໍ່ໄດ້. ມັນເປື້ອນ ເຮົາໄປທາງ ແມ່ນໆ ມັນຕິດໝົດລົດ. ແມ່ນໆ ຕິດ ນີ້ຄືແບບນີ້ຄືກັນນີ້ ຄະແນນວ່າມັນລົ້ມນີ້ ໂອ້ຍ ເລັ່ງນີ້ໄຫຼໄປໂລດແຫຼະພີ່ນ້ອງ. ເຮົາບໍ່ຢາກໄດ້ລົດນີ້ ເພາະເຮົາບໍ່ຢາກໄດ້. ປ່ຽນໃໝ່ແຫຼະ. ໄດ້ຂາຍບໍ່ຕົກ. ຂາຍຈັກຊິໄດ້ລາຄາເທົ່າໃດເນາະ. ຈາກທີ່ວ່າຊື້ປະມານ 20 ປາຍລ້ານ ບາດນີ້ມາຂາຍນີ້ກະໄດ້ປະມານ 10 ປາຍ ຊິໄດ້ບໍ່? 10 ປາຍກໍໄດ້ ຈັ່ງໃດສະພາບມັນຍັງໃໝ່ຢູ່ ລົດມັນກໍໜ້າຊິໄດ້ຢູ່ ເຮົາວ່າ ໃຈມັນບໍ່ດີເດ້ ໃຈມັນບໍ່ດີ ໃຈລົດນີ້ບໍ່ດີ. ໂດຍ. ບໍ່ ເຂົາເບິ່ງເຂົາກໍຮູ້ແລ້ວ ຈັກມັນຍັງອັນນັ້ນຢູ່ ຄະແນນເຈົ້າປ່ຽນໂຕນີ້ໃໝ່ ມັນກໍຂີ່ສະຕາດອີ່ຫຍັງກໍຄືເກົ່າແຫຼະເນາະ. ໂດຍ. ຕັ້ງແຕ່ຊື້ມາເຄີຍໃຫ້ເຂົາພົ່ນຢູ່ບໍ່ ອັນໝໍ້ກອງນະ ເຂົາເປົ່າໃຫ້ຢູ່ບໍ່? ຂີ່ຢ່າງດຽວ ມັນກໍແລ່ນອອກຢູ່ບໍ່? ໂຕໃດ? ໝໍ້ກອງລົດເຈົ້ານີ້ນະ. ບໍ່ຮູ້ຊ້ຳ. ນີ້ໄດ໋ ກອງອາກາດນີ້ໄດ໋. ໂຕໃດ? ນີ້ຢູ່ຂ້າງໃນນີ້ແຫຼະນີ້. ບໍ່. ມັນຊິມີກອງມັນຢູ່ຂ້າງໃນພຸ້ນ. ບໍ່ຮູ້ຊ້ຳ. ເອົາ ເຈົ້າຍັງບໍ່ເຄີຍເປົ່າບໍ່? ບໍ່. ໂອ້ ຜູ້ຍິງຂີ່ລົດຄັນ ໄດ້ຈັກເດືອນແຫຼະເຈົ້າຂີ່? ເຮົາຊື້ແຕ່ເດືອນໜຶ່ງ. ຊິຮອດປີແລ້ວເດ້ເນາະ. ໂດຍ. ຍັງບໍ່ເຄີຍເປົ່າໝໍ້ກອງເລີຍ. ເຮົາບໍ່ຮູ້. ກໍຍັງໄຄຢູ່ ບ້ານເຈົ້າມັນແລ່ນ ມັນບໍ່ມີຂີ້ຝຸ່ນຫັ້ນນະ. ອີກຢ່າງກໍບໍ່ໄດ້ໄປໃສ. ບໍ່ຄ່ອຍໄດ້ໄປທາງໃດ ບໍ່ ເພາະວ່າບ້ານເຈົ້ານະ ມັນບໍ່ຄືບ້ານຂ້ອຍ ມັນເປັນທາງແດງບ້ານຂ້ອຍ ບ້ານເຈົ້າມັນເປັນທາງດຳ ບາດນີ້ເຈົ້າປົກກະ ເຈົ້າກໍບໍ່ຄ່ອຍໄດ້ໄປທາງໃດ. ຂ້ອຍລະກັບນູລາຂີ່ລົດ. ບໍ່ໄດ້ໄປໄກເນາະຫຼະເນາະ. ໂດຍ. ກໍບໍ່ເປັນຫຍັງ ກໍແບບດົນໆ ຫຼືວ່າປີໜຶ່ງຈັ່ງໄປໃຫ້ເພິ່ນເບິ່ງໃຫ້ອີກກໍໄດ້. ບັດເຮົາຂີ່ໄປດົນໆ ແບບວ່າມັນແລ່ນມັນອືດນະ ເຈົ້າໃຫ້ເພິ່ນເປົ່ານີ້ໃຫ້ເລີຍນີ້ ໝໍ້ກອງນີ້ ມັນແບບແລ່ນໄປບາງທີມັນຊິຕັດອືດ ແລ້ວມັນກໍຊິແບບເລັ່ງບໍ່ອອກເລີຍ. ລົດ ໂອ້ຍ ລົດຂ້ອຍຂີ່ລົດຄິກອັນນີ້ນະ ໝໍ້ກອງ 2 ເດືອນໄດ້ປ່ຽນເທື່ອໜຶ່ງ. ຢູ່ໃນບ້ານນະ ທາງມັນໂຫດເດ້ ມັນມີແຕ່ຂີ້ຝຸ່ນ ມັນດູດເຂົ້ານີ້ລະ ມັນດູດເຂົ້າໝ່ອງນີ້ນີ້ ນີ້ໝ່ອງມັນດູດເຂົ້າ ນີ້ມັນດູດເຂົ້າໄປເລີຍຂີ້ຝຸ່ນນີ້ ແຖວນີ້ ພີ່ນ້ອງເອີຍເນາະ. ບໍ່ຄັກນະ ຂີ່ລົດຄິກ ຂ້ອຍບໍ່ອັນນັ້ນແລ້ວ ດຽວນີ້ນະ ບໍ່ຊິອອນແລ້ວຂ້ອຍນະ. ບິດນະ ຂ້ອຍມັກລົດນີ້ ເຂົາເຈົ້າແຖວນີ້ກໍຂີ່ລົດນີ້ ເຮົາຢາກໄດ້ກັນ ຕອນນັ້ນຂາຍມັນຕົ້ນເດ້ ໂລມັນຕົ້ນຂຶ້ນເດ້. ລົດອ້າຍ ແບບນີ້ນະ 5 ປີແລ້ວ ຍັງບໍ່ມີບັນຫາອີ່ຫຍັງ. ລົດນີ້ນັ້ນບໍ່ຄັກ ຂີ່ມ່ວນ ຂີ່ແບບມັນເພນັ້ນບໍ່ຄັກ ເພເຮົາບໍ່ມີເງິນມັນແພງເດ້. ແມ່ນແຫຼະ ມັນກໍຫຼາຍ ມັນແພງຢູ່ແລ້ວ. ໝໍ້ກອງນີ້ກໍອັນໜຶ່ງກໍບໍ່ຮູ້ວ່າເທົ່າໃດ ພີ່ນ້ອງເອີຍເນາະ. ປະມານນີ້ລົດເພິ່ນ ພີ່ນ້ອງເອີຍເນາະ. ໂຊກນີ້ປ່ຽນໃໝ່ບໍ່? ໂຊກນີ້ມາກັບເພິ່ນເນາະ ແຕ່ເຈົ້າຂອງເພິ່ນເນາະ. ເບັດເຮົາຊື້ລົດນີ້ນະ ເຮົາຢາກຮ້ອງຢາກໄຫ້ ແລ້ວຊື້ລົດຕາບອດ ລົດຕາບອດ ເປີດໄຟບໍ່ໄດ້ ເຮົາຢາກໄຫ້ແລ້ວບັດນັ້ນ ເປີດໄຟແລ້ວໄປຄືນ ເຂົາສະແກນບົນນີ້ເດ້ ລົດເຂົາຂີ່ແລ້ວເດ້. ເຈົ້າຂອງເຂົາອັນນັ້ນເນາະ. ໂດຍ. ເຈົ້າຂອງເຂົາໃຊ້ແບບສະແກນເອົາເນາະ. ບໍ່ຢາກເປີດລົດ ລົດຕາບອດ ເຂົາວ່າບໍ່ມີຕາເດ້. ຂ້ອຍຂີ່ມື້ນັ້ນກໍຍັງວ່າ ເອົ້າ ມັນເປີດຕາຄືບໍ່ເຫັນໄດ້ວ່າ ຂ້ອຍຄົນບໍ່ຮູ້ກໍບໍ່ຈັກ ພີ່ນ້ອງເອີຍເນາະ. ລົດນີ້ຄັນເຂົາເຈົ້າຂີ່ຄົນບໍ່ຮູ້ຈັກຊ້ຳ. ໂອ້ ລາວປາດໃໝ່ເນາະຫຼານເນາະ ລາວກຳລັງຊິ ໂອ້ ກຳລັງຊິເອົາໄປເຮັດແປ້ນລົມສອງຊັ້ນ ພີ່ນ້ອງເອີຍເນາະ. ຝົນຫາກຕົກເນາະ ຝົນບໍ່ຕົກລາວຄືຊິຂຶ້ນໄດ້ຢູ່ ພີ່ນ້ອງເອີຍ. ນ້ອງຫຼ້າລາວກໍຊິໄປຫານ້າສາວລາວ ພີ່ນ້ອງເອີຍເນາະ. ແມ່ເຈົ້າກໍໄປພຸ້ນບໍ່? ຄົນນ້ອຍເປັນແນວໃດ? ຄົນນ້ອຍນອນບໍ່? ທ້າວປັນຍານະ ໄປເຮືອນພຸ້ນແລ້ວ ແມ່ລາວໄປເຮືອນພຸ້ນແລ້ວ ໄປຢູ່ພຸ້ນ. ໂດຍ. ໄປເບິ່ງໄປຈັກເລັກນ້ອຍ ໄປເບິ່ງນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ແຕ່ວ່າບໍ່ໄດ້ເຫັນເພິ່ນແຕ່ເຫິງ. ສະບາຍດີເດີ. ສະບາຍດີ. ມາແຕ່ໃສ? ນ້ອງໂນລາ ພີ່ນ້ອງເອີຍເນາະ. ເປັນສາວແລ້ວໂນລາກໍໄດ້. ນ້ອງກັນຍາ ພີ່ນ້ອງເນາະ ໃຫຍ່ແລ້ວບໍ່? ໂອ້ ເບິ່ງຫຼານຊາຍນ້ອງຫຼ້າເພິ່ນກ່ອນ ພີ່ນ້ອງເອີຍເນາະ. ອ້າວ ສະບາຍດີແມ່. ໂດຍ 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 ເມືອປະເດີແມ່ເດີ. ມາເບິ່ງຫຼານກ່ອນ ໂດຍ. ພີ່ນ້ອງເອີຍເນາະ ບໍ່ໄດ້ເຫັນຄົນນ້ອຍຫຼາຍມື້ແລ້ວ. ໃຫຍ່ແລ້ວ ຂີ້ຮ້າຍແລ້ວບາດນີ້. ສະບາຍດີບໍ່? ໃຫຍ່ແລ້ວ. ໃຫຍ່ມານີ້ ເຂົ້າເບິ່ງຄລິບເດີ ເບິ່ງຄລິບຕົວເອງເດີ FC ຕັ້ງໃຫ້. ໄດ້ຊື່ຍ້ອນ FC ໄດ້ຊື່ຍ້ອນ FC ເດ້ ນ້ອງກັນຍານີ້ ພີ່ນ້ອງເອີຍເນາະ. ນ້ອງກັນຍາ ໂດຍ 3 ເດືອນ 4 ເດືອນໄປນີ້ແຮງບໍ່ໄດ້ເວົ້າເລີຍເນາະຫຼານເນາະ. ໂດຍ ຈັກໜ້ອຍກໍ ໂອ້ຍ ບໍ່ຢາກຈະເວົ້າດອກ ເດັກນ້ອຍໃຫຍ່ໄວ ພີ່ນ້ອງເອີຍເນາະ. ໂດຍ ຍັງບໍ່ຮອດເດືອນ ຍັງບໍ່ ເປັນຄົນຂີ້ຄ້ານ ຄັນວ່າແນວຂີ່ກໍມັນນອນ ເພາະມັນຢາກ ຄ້ານ ແບບວ່າເພິ່ນບໍ່ຄ່ອຍໄຫ້ປານໃດເນາະ ນອນກາງຄືນເນາະ. ນອນກະຂີ້ກະຍ່ຽວກະນອນ ລະໄຫ້ ຢ່າງນົມ ອາຍາຍ ກິນນົມບໍ່ອີ່ມບໍ່ຈັກ ນອນ ຂີ້ກະນອນ ຍ່ຽວກະນອນ ລະບໍ່ໄຫ້ໃນກາງຄືນ. ກາງຄືນກະຮຽກຢູ່ ຊ່ຳບໍ່ມີເດັກນ້ອຍ. ໂອ້ ຄືລູກເຮົານອນຢູ່ໃນມືເລີຍ ລູກເຮົາ ແບບວ່າ ແບບເພິ່ນນອນຜູ້ດຽວບໍ່ໄດ້ຫັ້ນນະ ຕ້ອງມີແບບຄົນອຸ້ມ ແລ້ວກະອັນນ່າເພິ່ນ ໂອ້ຍ ແມ່ເພິ່ນຈົນບໍ່ໄດ້ຫຼັບບໍ່ໄດ້ນອນ ແບບວ່າບາງທີກໍເອົານອນນຳກັນເລີຍ. ອັນນີ້ກະ ຄັນມັນຢູ່ໃນນີ້ກະຢ່າຮອດ ຢ່າເຄິ່ງຊົ່ວໂມງພຸ້ນ ແມ່ມັນໄປຊັກເຄື່ອງກະມາ ໄປຊັກມັນກະເຫັນໃນນີ້ແຫຼະ. ບາງຄົນນະ ແມ່ກາງຄືນກໍບໍ່ໄດ້ນອນເນາະ. ແມ່ນແຫຼະ ຄືຈຸມອ້າຍຕອນນ້ອງໄປໃສ ອັນຍັງນ້ອຍ ວາຍ ບໍ່ໄດ້ຫຼັບບໍ່ໄດ້ນອນ ຍ່າງເວີນແຖວເຮືອນຫັ້ນແຫຼະ ຊິກເພິ່ນຢູ່ຫັ້ນແຫຼະ. ນີ້ບໍ່ ໝອມ ໂອ້ ຊ່ຳຄົນຮູ້ນີ້. ຍັງບໍ່ຮອດເດືອນ ພັບຕາກະພິບກະພິບຢູ່ ພີ່ນ້ອງເອີຍເນາະ. ມັນລະຈັ່ງເບິ່ງອີກ ພີ່ນ້ອງ ບັດລະເນາະ ວ່າຊິ ການພັດທະນາຂອງເດັກນ້ອຍແຕ່ລະມື້ ພີ່ນ້ອງເນາະ. ເພິ່ນກໍກິນນົມເກັ່ງຢູ່ບໍ່? ເກັ່ງແລ້ວ. ໂອ້ ກິນບໍ່ເກັ່ງນີ້ມັນໄຫ້. ໃຫຍ່ໄວແລ້ວ. ນົມແມ່ມັນບໍ່ອອກສອງມື້ ມັນໄຫ້ຕະຫຼອດ. ແມ່ນີ້ຈົນຈະປ້ອນເຂົ້າໃຫ້ມັນ. ອັນນີ້ນົມມັນແມ່ມັນອອກ. ນົມແມ່ອອກແລ້ວ ບັດນີ້ກໍ 6 ເດືອນແລ້ວຈັ່ງປ້ອນເຂົ້າເນາະ ຄະແນນເພິ່ນບໍ່ໃຫ້ເນາະແມ່ເນາະ ແຕ່ວ່າລ້ຽງຕາມໝໍເພິ່ນນັ້ນແຫຼະ. ແຕ່ປົກກະຕິກະຄືວ່າແຫຼະ ບາງຄົນກໍອອກມາກໍປ້ອນເຂົ້າໂລດໃດ໋ ພີ່ນ້ອງເອີຍ. ແມ່ນມັນຢາກ. ຊຸມເຮົາ 6 ເດືອນ ຊຸມເຮົາຈັ່ງໃຫ້ກິນເຂົ້າ ໃຫ້ກໍບໍ່ໃຫ້ກິນນະ. ອັນນີ້ຄັນມັນຢາກບໍ່ຮອດ 6 ເດືອນກໍໃຫ້ມັນກິນ ກິນກໍມັນ ຜົມ ໂອ້ ຜົມດຳເດ້ເນາະ. ຜົມເພິ່ນ ພີ່ນ້ອງ ຜູ້ດຳເລີຍ. ຊິໄດ້ເປັນຜູ້ຊາຍ ເປັນຜູ້ຍິງນີ້ຄ່ະ. ຄົນທີສອງຈັ່ງເອົາຜູ້ຍິງເນາະ ເລືອກໄດ້ຄືຢູ່ເນາະຫຼານເນາະ. ຢ້ານເລືອກບໍ່ໄດ້ຕິ ຕິ. ໄດ້ແຕ່ບັກເຖິກ. ອໍ ໄດ້ແຕ່ບັກເຖິກ ພີ່ນ້ອງເອີຍເນາະ. ບໍ່ມີອັນນີ້ ຜູ້ຍິງກໍບໍ່ມີ. ເກີດຜູ້ຊາຍກໍດີ ຜູ້ຍິງກໍດີ. ໄດ້ຜູ້ຊາຍຄົນແລກເນາະ ແຕ່ວ່າພີ່ນ້ອງ ຕໍ່ໄປກໍຖ້າໄດ້ທາງເຈົ້າຜູ້ຍິງກ່ອນບໍ່? ຜູ້ຊາຍ ຜູ້ຊາຍກ່ອນເນາະ ໄດ້ທາງນັ້ນຊະເນາະ. ຖ້າໄດ້ທາງແມ່ນີ້ກໍຄືແບບຕ້ອງຜູ້ຍິງຫັ້ນນະ. ຈັກແລະຄົນທີສອງອາດຊິເປັນຜູ້ຍິງກໍໄດ້ເນາະແມ່ເນາະ. ລາວໄດ້ຜູ້ຊາຍກໍດີເດ້ ຄັນຄືແມ່ລາວທຸກຍາກກໍລູກບໍ່ໄດ້ໃນນີ້ໃນນັ້ນ ໄດ້ລູກໃຜກໍຄືກັນ ລູກຕາຍກໍຄືກັນ. ຕະລອງແມ່ນີ້ມີແຕ່ເຮັດກັບ ເຈົ້າບໍ່ໄດ້ຂີ້ຄ້ານເນາະ ເຈົ້າເຮັດວຽກ. ຫຼັບແລ້ວບາດນີ້. ນອນກໍນອນ. ນອນຢ່າງດຽວເນາະ. ຄັນບໍ່ເຫັນເຮົາແລ້ວມັນຕື່ນເດ້. ຍ່ຽວກໍນອນ ບໍ່ໄຫ້. ຄັນເຂົາບໍ່ປ່ຽນໃຫ້ກໍຢູ່ແບບນີ້ແຫຼະເນາະ. ຄັນພໍ່ມັນມາແຕ່ຫຼິ້ນໃນປຸກໃຫ້ມັນຕື່ນ. ໂອເຄ ສະໄປລະ ພີ່ນ້ອງເອີຍເນາະ ລົງໄປຂ້າງລ່າງກ່ອນເນາະ. ຝົນມາອີກແລ້ວ ຄິດວ່າຊິເຊົາແລ້ວຊະດອກ ພີ່ນ້ອງເອີຍເນາະ ບໍ່ເຊົາເລີຍເນາະ. ອໍ ໂຕ ງານເຂົ້າແລ້ວບາດນີ້. ບ່າວລາວຊິເມືອໄດ້ບໍ່? ໄດ້ ຊິເປັນຫຍັງເດ້. ຂີ່ລົດໃຫຍ່ຍັງໄຄເນາະ. ແມ່ນ ຂີ່ລົດຈັກກະປຽກ ພີ່ນ້ອງ ປຽກ. ອັນຕະລາຍ ອັນຕະລາຍເນາະ. ບາງທີລົດໃຫຍ່ຂີ່ຜ່ານເຮົາມາແລ້ວ ປາດໂທ້ ນ້ຳຖືກຈອກເລີຍ ພີ່ນ້ອງເນາະ. ປະມານນີ້ແຫຼະ ພີ່ນ້ອງ ມື້ນີ້ເນາະ ພາເບິ່ງຫຼານນ້ອງຫຼ້າເພິ່ນ. ອໍ ການພັດທະນາເດັກນ້ອຍກໍໄວເດ້ ພີ່ນ້ອງເອີຍເນາະ ແປັບໆ ໃຫຍ່ເດ້ເນາະ ຈັກໜ້ອຍກໍເຖົ້າເນາະຫຼ້າ. ໂດຍ 1 ເດືອນນີ້ ເປັນຕາເບິ່ງ ແມ່ກໍຊິປາຍມື້. ແມ່ນໆໆ 1 ເດືອນກໍແຮ່ງໃຫຍ່ກວ່ານີ້ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເນາະ ດຽວຊິ ໄປເຮືອນນ້ອງນ້ຳຕໍ່ແລ້ວເນາະ. ມື້ນີ້ແວະວຽນມາ ໂດຍ ຂອບໃຈຫຼາຍໆ. ມື້ນີ້ກໍແວະມາເອົາອັນນີ້ນຳພໍ່ຕູ້ເພິ່ນເນາະ ເອົາຜັກກູດນຳລາວ ຄິດວ່າຊິບໍ່ໄດ້ພີ່ນ້ອງ ແຕ່ກໍໄດ້ເນາະ. ພວກລາວກໍເກັ່ງໄດ໋ ລາວເກັບມາໃຫ້ໄດ້ພີ່ນ້ອງເອີຍເນາະ. ເອົາ ຂອບໃຈຫຼາຍໆເດີ FC ທຸກຄົນເນາະ. ສະບາຍດີເບິດສູ່ຜູ້ສູ່ຄົນ. ພູ້ນທາງນັ້ນພີ່ນ້ອງເອີຍເນາະ ພໍ່ຕູ້ມາແລ້ວເນາະ.